ສະບາຍດີ ມາພົບກັບຂ້າພະເຈົ້າແມນມິງເມືອງລາວເນາະ. ມື້ນີ້ບໍ່ໄດ້ມາຮ້ອງເພງ ບໍ່ໄດ້ມາສຳພາດ ບໍ່ໄດ້ມາອີ່ຫຍັງເນາະ ແຕ່ວ່າເອົາຂໍ້ມູນດີໆ ສຳລັບຜູ້ໃດທີ່ຕ້ອງການເປັນນັກຮ້ອງເນາະ. ເຊິ່ງປັດຈຸບັນນີ້ທາງຄ້າຍເພງຈຳປາສະຕູດິໂອ ຮ່ວມກັບເນາະ ທາງສວນອາຫານບ້ານນອກເນາະ ຈະມີການປະກວດຮ້ອງເພງເນາະ ປະກວດເອົານັກຮ້ອງ ເຊິ່ງໃຫ້ຊື່ໂຄງການວ່າສຽງດີມີລາງວັນເນາະ ຊິງມູນຄ່າເງິນລາງວັນຫຼາຍກວ່າ 9 ລ້ານກີບ. ສະນັ້ນ ນ້ອງໆທ່ານໃດທີ່ຕ້ອງການເຂົ້າມາສະໝັກເປັນນັກຮ້ອງ ກະເຊີນໄດ້ເນາະ. ເຄີຍບໍ່ ເວລາເຮົາເບິ່ງປະກວດຮ້ອງເພງ ຫຼື ປະກວດອີ່ຫຍັງກໍແລ້ວແຕ່ເນາະ ເວລາຕັດສິນອອກມາແລ້ວມັນຄ້ານສາຍຕາຜູ້ຊົມຈັ່ງຊີ້ເນາະ. ສະນັ້ນ ນີ້ຄືມິຕິໃໝ່ຂອງການປະກວດຮ້ອງເພງເນາະ ເຮົາຈະໃຫ້ຜູ້ຊົມຢູ່ທາງບ້ານນະ ມີສ່ວນຮ່ວມ ແລະ ກໍແຂກທີ່ມາຮັບປະທານອາຫານໃນທີ່ນີ້ ມີສ່ວນຮ່ວມໃນມື້ທີ່ເຮົາປະກວດ. ເຮົາຈະແບ່ງເປັນສີ່ກຸ່ມເນາະ ເຊິ່ງເປັນກຸ່ມ A B C D ເນາະ ມີຢູ່ສີ່ກຸ່ມນຳກັນ. ແຕ່ລະກຸ່ມຈະມີຢູ່ 20 ທ່ານ. ໃນແຕ່ລະກຸ່ມນັ້ນ ເຮົາຈະຄັດເອົາພຽງແຕ່ 10 ທ່ານເທົ່ານັ້ນເນາະ ເພື່ອຈະເຂົ້າໃນຮອບຕໍ່ໄປ. ເຊິ່ງໃນ 10 ທ່ານນັ້ນ ຄະນະກຳມະການຈະຕັດສິນເອົາເຈັດທ່ານ ແລະ ອີກໜຶ່ງທ່ານແມ່ນຜູ້ຊົມທາງບ້ານ ຈະໃຫ້ການຕັດສິນໂດຍການນັບຈາກຍອດແຊເນາະ. ໝາຍຄວາມວ່າເຮົາຈະມີຜູ້ເຂົ້າແຂ່ງຂັນຫັ້ນຮ້ອງເພງເນາະ ແລ້ວໄປອັບລົງໃນເພຈເນາະ ຂອງສວນອາຫານບ້ານນອກທີ່ປາກົດຢູ່ເທິງໜ້າຈໍເນາະ ແລ້ວກໍກົດແຊ ເຮົາຈະນັບຈາກຍອດແຊເນາະ. ຖ້າຜູ້ໃດທີ່ໄດ້ຍອດແຊຫຼາຍກໍຄືຈະໄດ້ເຂົ້າຮອບຕໍ່ໄປອີກເປັນທ່ານທີແປດ ແລະ ອີກສອງທ່ານແມ່ນເຮົາຈະໃຫ້ເນາະ ຜູ້ຊົມທີ່ມາຮັບປະທານອາຫານໃນມື້ນັ້ນເນາະ ຄືໄດ້ມີການໃຫ້ຄະແນນຊ່ວຍລວມເປັນສອງທ່ານເນາະ. ສະນັ້ນລວມອອກມາແລ້ວກໍຄືເປັນ 10 ທ່ານແຕ່ລະຮອບເນາະ. ອັນນີ້ຄືເປັນມິຕິໃໝ່ຂອງການປະກວດເນາະ ຄືໃຫ້ທາງຜູ້ຊົມ ແລະກະແຂກມີສ່ວນຮ່ວມ.